ສະບາຍດີເພື່ອນໆທຸກຄົນ ແລະ ສະຫວັດດີ. ມື້ນີ້ຊິພາທຸກຄົນຂຶ້ນໄປປ່ຽນບັນຍາກາດທຸກຄົນ, ຂຶ້ນໄປເມືອງບົວລະພາທຸກຄົນ, ຂຶ້ນໄປຫ້ວຍສັງຂອງມື້ວານນີ້. ມື້ນີ້ກໍເລີຍໄປຮັບເອົາເນາະ ວ່າງ່າຍຊະ, ໄປຮັບເອົາ ແລ້ວກໍມີໂອກາດຂຶ້ນໄປຖ່າຍວິວຊ່ວງລະດູຝົນເດີທຸກຄົນ. ລະດູຝົນນີ້ມັນກະຊິເປັນຈັ່ງໃດເນາະ ບັນຍາກາດ. ຕອນນີ້ກະຂ້ອຍຢູ່ໃນຊາຍແດນເມືອງບົວລະພາທຸກຄົນ, ຕາມສາຍທາງ ຖືວ່າບັນຍາກາດກະປະມານນີ້ທຸກຄົນ, ຄຶ້ມຟ້າຄຶ້ມຝົນ, ຝົນກະອາດຈະຕົກເນາະທຸກຄົນ. ເອົາ ແລ້ວກໍໄປນຳກັນທຸກຄົນ, ຢ່າຖິ້ມຢ່າປະຢ່າລະໄລກັນຄືເກົ່າທຸກຄົນເດີ, ຮັກແພງກັນຄືເກົ່າລະ. ບັນຍາກາດຕາມສາຍທາງ ງາມດີ. ມີແຕ່ເມກແດງເນາະທຸກຄົນ. ໄປນຳກັນທຸກຄົນ. ບ້ານຕາມສາຍທາງທຸກຄົນ, ບ້ານທ່າປີ ວ່າມາຮອດໜ້າຂອງຊາວບ້ານ ກຳລັງສັງສັນ ປະຈຳ ແຕ່ວ່າເຂົາເຈົ້າຈົກນາແລ້ວ. ເອົາໄປນຳກັນທຸກຄົນ, ຂຶ້ນເມືອບົວລະພາ ເບິ່ງບົວລະພາກ່ອນທຸກຄົນ, ຕິດຕາມໄປນຳກັນເດີທຸກຄົນ. ອ້າວ ຮອດບົວລະພາແລ້ວທຸກຄົນ, ຖືວ່າຂ້ອຍກະຊິໄດ້ເຂົ້າໄປເບິ່ງຂອງກ່ອນທຸກຄົນເດີ, ຂອງທີ່ຂ້ອຍສັ່ງໄວ້ວານນີ້ເນາະ, ຂ້ອຍກະຍັງບໍ່ທັນໄດ້ເຄີຍສັ່ງຈັກເທື່ອທຸກຄົນ, ຊິໄດ້ບໍ່ແນວໃດເນາະ. ຖືວ່າບັນຍາກາດຕົວເມືອງບົວລະພາກໍປະມານນີ້ທຸກຄົນເດີ. ເຮົາໄປຖາມເບິ່ງເຂົາເຈົ້າຊະກ່ອນ ມັນຊິໄດ້ຫຍັງເນາະ. ຖືວ່າຂອງກໍປະມານນີ້ທຸກຄົນ, ຊິແມ່ນຫຍັງກະມືແກະຕະບານມາທຸກຄົນເລີຍ. ຂ້ອຍກໍຍັງບໍ່ເຄີຍສັ່ງຈັກເທື່ອເນາະ, ຖືວ່າຄັ້ງດຽວນີ້ລະທຸກຄົນເລີຍ. ເອົາ ພາທຸກຄົນໄປເລາະເລບເມືອງບົວລະພາກ່ອນ. ໄປເລາະເລບບົວລະພານຳກັນທຸກຄົນ, ໄປເບິ່ງສະຖານທີ່ວິວທຸກຄົນເລີຍ, ຊ່ວງໄລຍະລະດູຝົນເນາະ. ຖືວ່າເມືອງບົວລະພາກໍປະມານນີ້ທຸກຄົນ. ນີ້ຄືບ້ານນາພະນັງເນາະທຸກຄົນ. ມີດອກໄມ້ດອກໄມ້ທຸກຄົນ, ເຂົາເຈົ້າປູກໄວ້ປະດັບປະດາ. ຄືວ່າສາຍໂປໂລງກະຄ່ອຍບໍ່ເຫັນທຸກຄົນເລີຍ ມີໝອກໜາ ສະພາບ ເອົາໄໝ? ກະຈຳເປັນໄດ້ແກະເບິ່ງທຸກຄົນເລີຍ. ນີ້ກໍໄດ້ ຄືໄມ້ຈັບຟຣີທຸກຄົນ ຄືຊິເປັນແບບນັ້ນລະເນາະ. ຕາມເບິ່ງນີ້ຂ້ອຍກໍຍັງບໍ່ຮູ້ຈັກເທື່ອເນາະ ຖືວ່າຊື້ເອົາຂອງໃໝ່ເນາະ ເພາະວ່າຂອງສິ່ງຕົວເກົ່ານີ້ລະ ສິ່ງຕົວເກົ່າລະມັນອັນນັ້ນເນາະ ຖືວ່າມັນແບບວ່າ ມັນລົ້ມແລ້ວທຸກຄົນເລີຍ. ເອົາໄປຊົມນຳກັນທຸກຄົນ ໄປເລາະເລບຕາມຕົວເມືອງທຸກຄົນເລີຍ. ມາຄັ້ງນີ້ກັບບ້ານກ່ອນທຸກຄົນເອີຍ. ເອົາ ຄລິບນີ້ກະຖືວ່າປະມານນີ້ທຸກຄົນ ມາບົວລະພາກໍໄດ້ເນາະ. ຢ່າລືມທຸກຄົນເດີ ຢ່າລືມກົດຊັບສະໄຄຣບ໌ ກົດຕິດຕາມ ໃຫ້ເປັນກຳລັງໃຈເນາະ ຢ່າປະຢ່າລະກັນທຸກຄົນ ຮັກແພງກັນຄືເກົ່າເດີທຸກຄົນເດີ. ຂໍຂອບໃຈ ເຈີກັນຄລິບໜ້າທຸກຄົນ. ສຳລັບຄລິບນີ້ ກັບບ້ານກ່ອນທຸກຄົນ.